ມາອັບເດດບັນຍາກາດພີ່ນ້ອງ. ມື້ນີ້ຝົນຕົກ ແຕ່ຄືນນີ້ກໍຕົກ. ນີ້ ບ້ານເຮົາຝົນຕົກ ຕົກແຮງອີ່ຫຼີລໍ ຕົກສ່ຳວ່າຍາມຝົນນີ້ແຫຼະມັນເຮັດ. ນີ້ ນ້ຳຈົນເລະຈົນອັ່ງແຖວນີ້ນີ້ ເພິ່ນກໍດີຈັ່ງໜຶ່ງພີ່ນ້ອງ ມັນດີ ມັນຮ້ອນຫຼາຍ ບັນຍາກາດມັນກໍເຢັນດີ ມັນເຮັດ. ນີ້ ມື້ນີ້ຕື່ນເຊົ້າມາກໍເຢັນຄັກ. ນີ້ ສຳລັບຄົນທີ່ມັກຢູ່ເຢັນພີ່ນ້ອງ ແຕ່ວ່າຄົນບໍ່ມັກຢູ່ເຢັນຫັ້ນ ມັນກໍບໍ່ມັກ. ນີ້ບັນຍາກາດອ້ອມຮອບຄັກຫຼາຍ. ຕົກຄືນນີ້ປະມານວ່າ 8 ໂມງນີ້ແຫຼະ 8 ໂມງກາງຄືນ ມາຕອນເຊົ້າກະ 5 ໂມງ 5 ໂມງປາຍຝົນຕົກ. ແໜ ເທົ່ານີ້ພື້ນກະປຽກແລ້ວ ນີ້ ເຫັນບໍ່? ເບື້ອງຫັ້ນກະຊິລຸກດັງໄຟກະນີ້ ພື້ນປຽກເດ້ ພວກສອງຄົນຫັ້ນເດ້ ເດ້ ເຮົາກໍພື້ນປຽກ ໜຶ້ງເຂົ້າຕ້ອງໃຊ້ລະບົບໄຟຟ້າເອົາ ຄັນບໍ່ໃຊ້ພື້ນ. ນີ້ນ້ຳເທົ່ານີ້ອັ່ງນີ້ ນີ້ເຫັນບໍ່? ພື້ນທີ່ບ່ອນນີ້ມັນຕ່ຳນະ ເຮືອນເຮົາມັນຕ່ຳນີ້ ບ່ອນນີ້ ນີ້ ຈັກຜູ້ໃດຊິມີເງິນມີທອງຊື້ແຫຼະ ຊື້ຈັກຄັນສອງຄັນລົດບ່ອນນີ້ຖົມ ເພື່ອບໍ່ໃຫ້ນ້ຳມັນເຂົ້າໄປເບື້ອງຫັ້ນ. ເອົາ ອັບເດດບັນຍາກາດສ່ຳນີ້ພີ່ນ້ອງ. ອາກາດບ້ານນາເຢັນສະບາຍ.